ລາວແທ້ໆຈາກຕູກູດ. ເຈົ້າ ສະບາຍດີ. ໂດຍ ສະບາຍດີ. ຕ້ອນຮັບສູ່ລາຍການວຽກດີຄົນເດັ່ນ. ເຈົ້າ ກ່ອນອື່ນໝົດເນາະ ຢາກໃຫ້ທາງທ່ານເນາະ ນຳສະເໜີກ່ຽວກັບຈຸດເລີ່ມຕົ້ນຂອງການຜະລິດກະສິກຳ ແລະ ຈົນກາຍເປັນສິນຄ້າໃນປັດຈຸບັນນີ້. ທີ່ຈິງຈຸດເລີ່ມຕົ້ນຂອງຂ້າພະເຈົ້າເນາະ ທີ່ຈິງວຽກຫຼັກໆຂອງຂ້າພະເຈົ້າແຕ່ສະໄໝກ່ອນເຮັດກ່ຽວກັບງານເຫຼັກ ງານສະແຕນເລດນີ້ນະ. ເຈົ້າ. ເຮັດວຽກແບບນີ້ມາໄດ້ປະມານ ຮູ້ສຶກວ່າ 27 ຫຼື 28 ປີນີ້ແຫຼະ. ເຈົ້າ. ຊ່ວງນັ້ນມັນເກີດໂຄວິດ-19 ນີ້ນະ ລັດຖະບານເພິ່ນກໍມີການລັອກດາວຫຼາຍໆຄັ້ງເນາະ ເຮົາກໍເລີຍມີແນວຄິດວ່າ ເອະ ເຮົາຈະມາເຮັດສວນເຮັດກະເສດດີບໍ່ຫັ້ນນະ. ເຈົ້າ. ແຕ່ວ່າຈຸດເລີ່ມຕົ້ນຂອງການເຮັດສວນເຮັດກະເສດ ເຮົາກໍບໍ່ຮູ້ວ່າເຮົາຈະມາເຮັດຫຍັງດີນະ. ເຈົ້າ. ເພາະວ່າເຮົາບໍ່ໄດ້ມີບົດຮຽນດ້ານນີ້ມາກ່ອນເນາະ ກໍເລີຍມາສຶກສາກ່ຽວກັບໝາກພ້າວນ້ຳຫອມນະ. ຫຼັງຈາກທີ່ປູກມາແລ້ວໄດ້ປະມານ ຮູ້ສຶກວ່າ 3 ປີເນາະ ມັນກໍເກີດໝາກອອກຜົນ. ຫຼັງຈາກມັນເກີດໝາກອອກຜົນແລ້ວ ເຮົາກໍມີແນວຄິດວ່າ ເອະ ເຮົາຈະເອົາໝາກພ້າວນ້ຳຫອມເຮົາເນາະ ມາແປຮູບເປັນຜະລິດຕະພັນເພີ່ມມູນຄ່າໃຫ້ເປັນສິນຄ້າໄດ້ແນວໃດນະ. ເຈົ້າ. ກໍເລີຍມາລອງຜິດລອງຖືກໃນການເຮັດກະແລັມໝາກພ້າວນ້ຳຫອມ. ປັດຈຸບັນນີ້ຖືວ່າເຮັດມາແລ້ວໄດ້ປະມານ 1 ປີເນາະ ຖືວ່າການຕອບຮັບຂອງລູກຄ້າຖືວ່າໄດ້ດີຫຼາຍພໍສົມຄວນ. ເຈົ້າ ຖືວ່າຈຸດເລີ່ມຕົ້ນທຳອິດນີ້ ບໍ່ແມ່ນມາເຮັດກະແລັມໝາກພ້າວນ້ຳຫອມກ່ອນ ເປັນການເຮັດອາຊີບເປັນອີ່ຫຍັງ ຈອດເຫຼັກ. ທີ່ຈິງເອີ້ນວ່າຫຼັກໆ ແລ້ວແມ່ນອາຊີບແທ້ໆ ແມ່ນຮ້ານກູນການຊ່າງເນາະ. ໂອ້ ເຮັດວຽກກ່ຽວກັບງານເຫຼັກງານສະແຕນເລດມາໄດ້ 27 28 ປີນະ. ຖືວ່າເບື້ອງຕົ້ນທຳອິດນີ້ແມ່ນຮ້ານກູນການຊ່າງ. ແມ່ນ. ກ່ຽວກັບການເຮັດເຫຼັກ ເຮັດສະແຕນເລດ ເປັນ ແມ່ນ ວົງກົບ ພວກປະຕູ ປະຕູໜ້າບ້ານ ປະຕູເຮືອນ ປະຕູຫຍັງ ໂຄງເຫຼັກຕ່າງໆນີ້ນະ. ໂຄງຫຼັງຄາເຫຼັກນີ້ນະ. ແລ້ວມີແຮງຈູງໃຈແນວໃດຈຶ່ງວ່າໄດ້ມາຜະລິດເປັນກະແລັມ ຫຼືວ່າເປັນບັກພ້າວນ້ຳຫອມຕູກູດ? ທີ່ຈິງຫຼັງຈາກທີ່ວ່າບັກພ້າວນ້ຳຫອມເຮົາເປັນແລ້ວເນາະ ຮູ້ສຶກວ່າ ເອີ ເຮົາຈະມາເຮັດວິທີໃດເພື່ອວ່າຈະໃຫ້ມັນເປັນມູນຄ່າ ເພີ່ມມູນຄ່າຂອງຜະລິດຕະພັນເຮົາໄດ້ນະ. ເຈົ້າ. ໂດຍທີ່ວ່າເຮົາກໍບໍ່ຢາກຂາຍໃຫ້ແມ່ຄ້າແດນກາງເນາະ. ເຮົາກໍເລີຍມາມີແນວຄິດວ່າ ເອະ ເຮົາຈະເອົາມາປຸງແຕ່ງໃຫ້ມັນເປັນກະແລັມບັກພ້າວນ້ຳຫອມບໍ່ນະ. ເຈົ້າ. ຮູ້ສຶກວ່າມາລອງຜິດລອງຖືກໄດ້ປະມານຫຼາຍເດືອນເຕີບ ກໍຈຶ່ງມາປະສົບຜົນສຳເລັດໄດ້. ເຈົ້າ. ເປັນກະແລັມບັກພ້າວນ້ຳຫອມ ແລ້ວກໍສາມາດເອີ້ນວ່າຊົມໃຊ້ ຫຼືວ່າຄົນກິນແລ້ວກໍຖືວ່າຖືກໃຈນະ ກໍຖືວ່າໄດ້ຮັບຄຸນ ອັນນັ້ນ ເອີ້ນວ່າໄດ້ຮັບຄວາມ ອັນນ່າ ເອີ້ນວ່າເຊື່ອຖືໄດ້ນະ. ເຈົ້າ ຖືວ່າໄດ້ຮັບການຕອບຮັບທີ່ດີ. ແມ່ນ ໄດ້ຮັບການກະແລັມ ບໍລິໂພກ. ແມ່ນໆໆ. ຄືບັກພ້າວນ້ຳຫອມນີ້ແມ່ນສວນເຮົາເອງບໍ່? ເຮົາປູກເອງໝົດເລີຍແນວໃດ? ແມ່ນນະ ທີ່ຈິງແທ້ບັກພ້າວນ້ຳຫອມເປັນສວນຂອງເຮົາ 100% ເລີຍ. ໂອ້ ເຈົ້າ ມີເນື້ອທີ່ຫຼາຍປານໃດ? ທີ່ຈິງໃນສວນນີ້ກະເນື້ອທີ່ຈະບໍ່ຫຼາຍນະ ມີ 1 ເຮັກຕາເນາະ. ແຕ່ວ່າໃນ 1 ເຮັກຕານີ້ເຮົາກໍຈັດໂຊນ ຫຼືວ່າຈັດສັນ ມັນຈະມີແບບວ່າປະສົມປະສານໄດ້ ເຈົ້າ ແບບລົງຕົວນະ. ເຈົ້າ ຖືວ່າປະມານ 1 ເຮັກຕາ. ແມ່ນ. ກັບການປູກບັກພ້າວນ້ຳຫອມ ຖືວ່າເປັນສວນທຳອິດ. ຄິດບໍ່ທຳອິດວ່າ ເອີ ເຮົາປູກນີ້ ເຮົາຊິປູກໄວ້ເພື່ອໄປພັກຜ່ອນບໍ່ ຢູ່ສວນຈັ່ງຊີ້ ຫຼືວ່າຄິດບໍ່ວ່າຊິມາກາຍເປັນຜະລິດຕະພັນ ຫຼືວ່າເປັນສິນຄ້າຂອງເຮົາ? ທີ່ຈິງແລ້ວນະ ຕອນແລກໆນະ ບໍ່ໄດ້ຄິດວ່າເຮົາຊິມາເຮັດເປັນແບບນີ້ເນາະ. ທີ່ຈິງວ່າ ຫຼັງຈາກທີ່ວ່າເຮົາເກີດໂຄວິດ-19 ເນາະ ເຮົາກໍເລີຍວ່າມີແນວຄິດວ່າ ເອະ ເຮົາຈະໄປຊວນເມຍໄປເຮັດສວນ ເພື່ອວ່າໃນອະນາຄົດທາງໜ້າ 3 ປີ ຈະໃຫ້ມັນຊຸ່ມມັນເຢັນ ໃຫ້ມັນມີກິນທຸກຢ່າງນະ. ເຈົ້າ. ບໍ່ໄດ້ຄິດແບບນີ້. ແຕ່ຫຼັງຈາກທີ່ວ່າເຮົາມາເຮັດບັກພ້າວນ້ຳຫອມແລ້ວ ຫຼັງຈາກທີ່ມັນເປັນດົກເປັນຫຼາຍແບບນີ້ ກໍເລີຍມີແນວຄິດວ່າຢາກເຮັດເປັນກະແລັມນະ. ໂອ້. ເອີ ເຈົ້າ ອັນນີ້ເປັນແນວຄິດທີ່ວ່າເບື້ອງຫຼັງທີ່ວ່າມັນເປັນຜົນຜະລິດແລ້ວນະ. ເບື້ອງຕົ້ນກໍຄິດວ່າປູກບັກພ້າວນ້ຳຫອມໄວ້ສວນ ອາດຈະແມ່ນໄປພັກຜ່ອນເສົາອາທິດບໍ່ ພາຄອບພາຄົວໄປພັກຜ່ອນຢູ່ສວນປະມານນີ້. ແມ່ນ. ຖືວ່າຜົນຜະລິດຂອງເຮົາ ບັກພ້າວເຮົາເປັນຫຼາຍ. ແມ່ນ. ເຮົາກໍສາມາດດັດແປງ ຫຼືວ່າເອົາມາສ້າງເປັນໂອກາດ ສ້າງເປັນອາຊີບໄດ້. ແມ່ນ ຖືກຕ້ອງ. ກັບການເຮັດກະແລັມນີ້ເດ ເຮົາໄດ້ໄປຮຽນຮູ້ ໄປຝຶກອົບຮົມຢູ່ໃສ ຫຼືວ່າມີໃຜມາສອນມາບອກ? ທີ່ຈິງແທ້ນີ້ ເລື່ອງການເຮັດກະແລັມນີ້ ມັນກໍມີສູດຂອງການເຮັດກະແລັມຢູ່ແລ້ວເນາະ. ເຮົາກໍຕ້ອງໄປຮຽນຢ່າງດີ ແຕ່ວ່າສູດຂອງເຂົາຈະໄປແບບນີ້ ແຕ່ວ່າເຮົາຈະເອົາສູດ ເອີ້ນວ່າເອົາຕົວຢ່າງຂອງເຮົາ ມັນຈະເອີ້ນວ່າຜະລິດຕະພັນເຮົາ ເຮົາຈະມາແປຮູບໄດ້ທຸກຢ່າງນະ. ເຈົ້າ. ໝາຍຄວາມວ່າສູດແບບນີ້ ເຮົາຈະເອົາແບບນີ້. ສົມມຸດເຮົາໄປຮຽນ 1 2 3 4 ເຈົ້າ ແຕ່ວ່າຂອງເຮົາຈະເປັນ 4 5 6 ແບບ ມັນເອີ້ນວ່າມັນຈະເປັນແບບສູດຂອງເຮົາເອງ. ເຈົ້າ ຖືວ່າໄປຮຽນມາແລ້ວ ແລ້ວເຮົາກໍມາປັບປຸງ ມາປັບປຸງ ມາດັດແກ້ ມາປັບປຸງໃຫ້ເປັນສູດຂອງເຮົາເອງ. ແມ່ນໆ. ເຈົ້າ. ປັບປຸງ ສົມມຸດວ່າເຮົາຈະບັກພ້າວກັບບັກພ້າວແທ້ໆ ທຸກຢ່າງນະ ຫຼືວ່າເປັນ ທຸກຢ່າງມັນຈຶ່ງອອກຈາກສວນແທ້ໆນະ. ເຈົ້າ. ເຮົາຈະບໍ່ ສ່ວນຫຼາຍເຮົາຈະບໍ່ຜົງເນາະ ເຮົາຈະເປັນໝາກໄມ້ແທ້ໆ ແລ້ວກໍເປັນວັດຖຸດິບແທ້ໆ ວັດຖຸດິບ. ເຈົ້າ ຖືວ່າວັດຖຸດິບຈາກສວນແທ້ໆ. ແມ່ນໆ. ບໍ່ເອົາເປັນຜົງ ບໍ່ເອົາເປັນສຳເລັດຮູບ ປະມານນີ້. ແມ່ນໆ. ເບື້ອງຕົ້ນນີ້ເດ ເຮົາເຮັດຜະລິດຕະພັນເປັນກະແລັມກ່ອນ. ເອີ ແມ່ນແຫຼະ ເບື້ອງຕົ້ນນີ້ເຮົາຈະເຮັດເປັນຜະລິດຕະພັນເປັນກະແລັມເນາະ. ເຈົ້າ. ຫຼັງຈາກທີ່ວ່າເຮັດມາແລ້ວໄດ້ປະມານ 1 ປີ ກໍຮູ້ສຶກວ່າການຕອບຮັບຂອງລູກຄ້າຖືວ່າໄດ້ດີຫຼາຍ ຜູ້ໃດກິນກໍວ່າແຊບ ຜູ້ໃດກິນກໍວ່າຖືກໃຈນະ. ເຈົ້າ. ກັບສູດເຮັດກະແລັມເຮົານີ້ ທຳອິດເບື້ອງຕົ້ນເຮົາເຮັດນີ້ເດ ສັງຄົມນີ້ໃຫ້ການຍອມຮັບວ່າຈັ່ງໃດ ຫຼືວ່າເຮົາລອງຜິດລອງຖືກແນວໃດ ກ່ອນຈະວ່າມາປະສົບຜົນສຳເລັດ ແລ້ວກໍສູດລົງໂຕ ແລ້ວກໍຄົງທີ່ແບບນີ້? ທີ່ຈິງນີ້ ກ່ອນເຮັດກະແລັມນີ້ເນາະ ເຮົາກໍເອີ້ນວ່າລອງຜິດລອງຖືກມາ ເຮົາເຮັດແລ້ວເຮົາກໍໃຫ້ຄົນຊີມ ໃຫ້ພີ່ນ້ອງຊີມ ໃຫ້ຫຼາຍໆຄົນຊີມ ຫຼາຍໆຄົນກໍຕິຊົມວ່າ ເອົາແນວນັ້ນເຂົ້າ ເອົານີ້ເຂົ້າ ຈົນກວ່າເອີ້ນວ່າ ເອີ ໂອເຄ ໄດ້ແລ້ວ ສ່ຳນີ້ແລ້ວ ກໍເລີຍວ່າເອົາສູດນີ້ໄປເລີຍ. ອັນນີ້ຈະເປັນສູດມາດຕະຖານເລີຍ. ເຈົ້າ. ຖືວ່າກ່ອນທີ່ຈະມາໄດ້ສູດມາດຕະຖານ ແບບປັດຈຸບັນນີ້ ກໍຖືວ່າລອງຜິດລອງຖືກມາຫຼາຍ ເຮັດແລ້ວເນາະ ສົມມຸດວ່າເຮັດຄັ້ງນີ້ໃຫ້ພີ່ນ້ອງປ້ອງປາຍຊິມ ໃຫ້ຫຼາຍໆຄົນຊິມ ປະມານນີ້ ຍັງຂາດນີ້ເດີ ຂາດນີ້ເດີ ຕຳໜິສົ່ງຂ່າວເຂົ້າມາ ລາວກໍປັບປຸງສູດ ແມ່ນ ຈົນໄດ້ສູດລົງໂຕ ແມ່ນ ແລ້ວກໍ ແມ່ນ ມາດຕະຖານຄື ແມ່ນ ປັດຈຸບັນນີ້ ຖືວ່າໄດ້ສູດ ປັດຈຸບັນນີ້ຖືວ່າສູດມາດຕະຖານແລ້ວ. ເຈົ້າ ນັ້ນກໍຄືຜະລິດຕະພັນເປັນກະແລັມ.